ລົງມືຕະບິດເຮົາຕ້ອງຕົ້ມບໍ່? ເອົາ ຕ້ອງໜຶ້ງບໍ່ເຂົ້າ? ເຂົ້າໜຽວບໍ່? ເຂົ້າໜຽວ. ອໍ ເຂົ້າໜຽວເພິ່ນຕ້ອງໜຶ້ງກ່ອນພີ່ນ້ອງ. ອັນນີ້ ໃຊ້ໜຶ້ງ ມັນເປີດດູໝໍ້ໜຶ້ງ ໜຶ້ງແບບໃດ? ມັນມີ ກໍບໍ່ໄດ້ ມັນກໍບໍ່ມີ. ເປີດເບິ່ງຊື່ໆນະ ຈະເປີດເບິ່ງວ່າໜຶ້ງແບບໃດ. ເຮົາເອົາຝາແຍງຮອງໄວ້. ໂອ້ ໜຶ້ງເຕັມນີ້ບໍ່? ເຕັມແລ້ວ ພໍດີເຕັມ. ໄປຖ່າຍເບິ່ງ. ສະບາຍດີ ສະບາຍດີ. ເຈົ້າ. ສະບາຍດີ. ປາໂດ ຢູ່ບ້ານຜູ້ດຽວນີ້ ໂສດບໍ່ນີ້? ຢູ່ຜູ້ດຽວໄດ໋. ໂສດບໍ່? ໂສດນັ້ນແຫຼະ ບໍ່ມີ ໂສດ. ອໍ ໂທ້ ເຮັດຫຍັງ ອາຊີບເຮັດຫຍັງຊຸມື້ນີ້? ໂອ້ຍ ກໍບໍ່ໄດ້ມີຫຍັງດອກເນາະ ເຮັດຕົ້ມເຫຼົ້າ ແປງໄດ້ຕົ້ມເຫຼົ້າ. ຕົ້ມເຫຼົ້າບໍ່? ຍັງຕົ້ມຢູ່ບໍ່ຊຸມື້ນີ້? ຕົ້ມຢູ່. ບໍ່? ອັນນີ້ກໍຕົ້ມເຫຼົ້າຫຼືບໍ່ໄດ້ຕົ້ມຕອນນີ້ຫະ? ມື້ນີ້ບໍ່ໄດ້ຕົ້ມ ມື້ນີ້ ມື້ນີ້ພັກ ພັກມື້ນີ້. ມື້ອື່ນຕົ້ມບໍ່ມື້ອື່ນ? ມື້ອື່ນບໍ່ ເບິດແລ້ວ ມີແຕ່ໃສ່ໃໝ່. ເຈົ້າມາຖ່າຍຫັ້ນ ເຈົ້າຊີມແລ້ວບໍ່? ບໍ່ ເອົາລອງຊີມດູ ແຊບກໍຊີມເອົາໜ້ອຍດຽວ. ອ້າວ ສອງເທື່ອ ຊີມດູ. ເອົາຊິກັບເລີຍໄປ. ສອງເທື່ອຊີມ. ລອງຊີມເຫຼົ້າເພິ່ນພີ່ນ້ອງ ເພິ່ນວ່າລົດຊາດເປັນແບບວ່າຕົ້ມເອງເນາະ ຕົ້ມເອງ ບໍ່ແມ່ນໂຮງງານຜະລິດ ຕົ້ມເອງເນາະ ຜະລິດເອງເນາະ. ວ້າ ອັນນີ້ເດ້ຈ້າ ທີ່ເຮັດ ອັນນີ້ເປັນເຕົາເປັນຫຍັງນີ້ ເຮັດເອງບໍ່ນີ້? ເຮັດເອງ ອັນນີ້ກໍໄດ້ເຮັດ. ເອົາເວລາວ່າງບໍ່ເຮັດ ເອົາເວລາໃດເຮັດນີ້? ແມ່ນ ເວລາວ່າງແລ້ວກໍເຮັດໄປ. ປ້າ ມຽນພິລຶກແທ້ນະ ເດ້. ຢ່າລາວເມົາເດ້ ເຈົ້າຈະດຶງ. ຕົວຈິງສຽງຈິງ. ກິນພິລຶກແທ້ນີ້ ຍັນຈະເຕັມຈອກ. ເພິ່ນຄໍທອງແດງແລ້ວ. ລະວັງເມົາເດີ. ເບິ່ງ ຂ້ອຍເບິ່ງກິນມັນໜ້ອຍດຽວເດີ. ເອົາໃຫ້ມືກ້ອງເດີ ເອົາໃຫ້ມືກ້ອງເດີ. ເອົາໜ້ອຍດຽວເດີ. ເອົາ ຂ້ອຍໃຫ້ມືກ້ອງ. ໂອ້ຍ ກັບຜູ້ນ້ອຍໂພດ. ເພິ່ນກິນບໍ່ໄດ້ ລາວຄະລຳ. ວ່າ ພໍ ນີ້ ມືກ້ອງມັນ ໂອ້ຍ ນັ້ນຢູ່ແລ້ວ. ທອງແດງ ສົດໆ ກໍທອງແດງຢູ່ແລ້ວມືກ້ອງ. ລາວຈະຈັ່ງໄປຍ່າງໄປເບິ່ງບ່ອນ ມືກ້ອງກໍເມືອງດຽວຫັ້ນແຫຼະ ເມືອງຈຳພອນນີ້ແຫຼະ ເມືອງຈຳພອນດຽວກັນແຫຼະ. ແຮງຂະໜາດ ໃຈຄັກໄດ໋ ເຫຼົ້າອັນນີ້ແຊບກໍແຊບ. ຂ້ອຍບໍ່ເຄີຍກິນເຫຼົ້າ ກໍມາກິນກໍຍັງວ່າແຊບ. ແຕ່ວ່າຄັນແມ່ນແມ່ດອງເພິ່ນຖືກມີອັນງານແຕ່ງອີກລຸ້ນທີສອງນີ້ ເບິ່ງ ຂ້ອຍຈະເຂົ້າໄປເບິ່ງ. ໃຫ້ມາເອົາຢູ່ພີ້ບໍ່? ບໍ່ ຊິຊ່ອຍ. ຂ້ອຍຈະໄປເຂົ້າໄປ. ນີ້ເດ້ ດຽວນີ້ເຮົາຈະມາເບິ່ງວ່າວິທີຕົ້ມເຫຼົ້າ ຕົ້ມຈັ່ງໃດ ຈະພາໄປເບິ່ງນະ ໄປ ໄປເບິ່ງວ່າເພິ່ນຕົ້ມເຫຼົ້າແບບໃດ ເພິ່ນເອົາຫຍັງປະສົມແບບໃດ ແບບໃດເນາະ. ໄປ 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 ມື້ນີ້ກໍຈະໄປເບິ່ງເພິ່ນຕົ້ມເຫຼົ້າພີ່ນ້ອງ ບ່ອນເພິ່ນຕົ້ມເຫຼົ້າ ເວົ້າງ່າຍໆວ່າເພິ່ນຕົ້ມແບບໃດພີ່ນ້ອງ ໄປເບິ່ງນຳກັນພີ່ນະ. ໂສດຄືເກົ່າ ໂສດເດ້ນີ້ເນາະ. ໂອ້ ນີ້ກໍໂສດ ອັນນີ້ກໍໂສດເດ້ນີ້ ມີແຕ່ຄົນໂສດໝົດ. ອັນນີ້ກໍໂສດ ໝາກມ່ວງ ມ່ວງໄຂ່ເນາະ. ມື້ເຊົ້ານີ້ຫັ້ນ ໂອ້ ໝາກມ່ວງ ມື້ເຊົ້ານີ້ບໍ່ໄດ້ເກັບຢູ່ວ່າ ໂຮມໄວ້ຫັ້ນ ລົງວັດແລ້ວເຂົາເອົາ. ເຮັດໝາກມ່ວງອັນນັ້ນເດ້ ມ່ວງແຜ່ນນະ. ບໍ່ເປັນ ນີ້ເຫຼົ້າທີ່ວ່າຕົ້ມໄວ້ນີ້. ນີ້ບໍ່? ກະຕຸກນີ້ເທົ່າໃດ ກະຕຸກນີ້ຫະ? ຕຸກນີ້ 20 ລິດ ຕຸກນີ້ 10 ລາຄາ ລາຄາ 400,000 ບໍ່? ເອົາ 20 ລິດຫັ້ນ ຂາຍອອກນີ້ 600,000. ໂຕນີ້ຫະ 20 ລິດ. ໂຕນີ້ຫັ້ນຂາຍອອກ 300,000. ເອົາແມ່ລິດໜຶ່ງ. ແຕ່ລະຕຸກໄດ໋. ເອົາໄປເຮັດຫຍັງ? ມີງານດອງກໍມາເອົາເນາະ. ຜູ້ໃດສົນໃຈກໍມາເອົາຢູ່ນີ້ເນາະ. ຜູ້ໃດຢາກສົນໃຈ. ອັນນີ້ 20 ລິດບໍ່ນີ້? ແມ່ນ. 20 ລິດນີ້ 20 ລິດຫັ້ນ 600,000 600,000. ອັນນີ້ 15 ບໍ່ໂຕນີ້? 10 ລິດ. 10 ລິດ 300,000. ຖ້າຜູ້ໃດສົນໃຈກໍຕິດຕໍ່ນຳນ້ອງຄົນເດີມກໍໄດ້. ຜູ້ໃດສົນໃຈເຫຼົ້າສົດໆຮ້ອນໆ ຕົ້ມໃໝ່ໆເນາະ ຕົ້ມໃໝ່ໆ. ຫຼົ່ນລົງກໍຍັງບໍ່ໄດ້ເກັບ. ອ້າວ ມັນມາຈັ່ງໃດ ຕົ້ມຈັ່ງໃດ ມັນມາເປັນຈັ່ງໃດເຫຼົ້ານີ້? ເອົານ້ຳມາຈັ່ງນີ້ ນ້ຳປະປາບໍ່ນີ້? ບໍ່ແມ່ນ ນ້ຳຂ້ອຍເອງ. ນ້ຳໝັກເຫຼົ້າບໍ່ນີ້? ນ້ຳເອົາຂຶ້ນເອງ ອັນນີ້ບໍ່ແມ່ນນ້ຳປະປາຂອງ ນ້ຳຫຍັງ? ນ້ຳປະປາຊື້. ນ້ຳຫຍັງນີ້? ນ້ຳປະປາຂ້ອຍເອງ ນ້ຳກອກຂ້ອຍເອງນີ້ແຫຼະ. ເອົາຂຶ້ນແຕ່ນ້ຳສ້າງບໍ່? ເອົາຂຶ້ນແຕ່ສ້າງ ປູນສ້າງມັນຢູ່ພຸ້ນ ເອົາຂຶ້ນຫັ້ນ ແລ້ວປ່ອຍໃສ່ນີ້? ປ່ອຍໃສ່ນີ້ ປ່ອຍໄປຮອດໄຮ່ນາພຸ້ນ ບ່ອນລ້ຽງງົວ. ໂອ້ ພື້ນທີ່ເຈົ້າໝົດນີ້ຫະ? ແມ່ນ. ໂອ້ ອັນນີ້ ເຊີນ ເຊີນ ມາເບິ່ງ ມາເບິ່ງວ່າເພິ່ນຕົ້ມເຫຼົ້າເດີເນາະ. ຕົ້ມເລີຍ. ອັນນີ້ເວົ້າຕໍ່ລະ ອັນນີ້ນ້ຳຫຍັງນີ້ຫະ? ອັນນີ້ແມ່ນໄສ້ມັນ ອັນນີ້ໄສ້ເຫຼົ້າ. ນ້ຳທຳມະດາບໍ່ນີ້? ນ້ຳທຳມະດານີ້ ເອົາແຊ່ໂຕນີ້ເດ້. ແຊ່ຫຍັງນີ້? ແຊ່ໄສ້ເຫຼົ້ານີ້ ມັນເປັນກ້ຽວ ກ້ຽວລົງ 6 ແມັດ ກ້ຽວລົງນີ້ 6 ແມັດ. ເວລາເຮົາຕົ້ມ ມັນຈະມີຫົວກວບມັນເດ້. ໂອ້ ເດີ ຊິເອົາມາໃຫ້ເບິ່ງ. ໂອ້ ບໍ່ເຂົ້າໃຈດອກອັນນີ້ເນາະ ຫົວກວບອີ່ຫຍັງນີ້? ວິຊາການ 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 ເພິ່ນຕົ້ມເຫຼົ້ານີ້ ບໍ່ເຂົ້າໃຈ ບໍ່ ເຮັດໄດ້ຈຶ່ງເຮັດເປັນນີ້ ຮຽນມາບໍ່ຈຶ່ງເຮັດເປັນໄດ້ບາດນີ້ຫະ? ໄປຮຽນມາບໍ່ນີ້ ເຮັດໄປເຮັດເປັນ? ໄປເຫັນຢູ່ວຽງແຕ່ກີ້. ຕ້ອງໄປເຮັດນຳເຂົາວ່າຈັ່ງເປັນນີ້. ເອົາ ໂຕນີ້ເຕົາມັນຕົ້ມບໍ່ນີ້? ອັນນີ້ໝໍ້ຕົ້ມ ກາຟຸຍທຳມະດາເຮົານີ້. ອັນນີ້ຜ້າປິດມັນທອງບໍ່ນີ້? ເຮົາທອງແດງໂຕນີ້. ເອົາຢ່າງອື່ນປິດບໍ່ໄດ້ບໍ່? ບໍ່ແລ້ວ ມັນເຫຼົ້າບໍ່ແຊບ. ມັນແຊບນຳອັນນີ້ບໍ່? ນຳທອງແດງນີ້ບໍ່? ທອງແດງ ຖ້າທອງຂາວແລ້ວກໍ ຖ້າໂຕນີ້ເປັນທອງແດງນີ້ຈະແຮງຄັກກວ່າເກົ່າບໍ່? ແຮງຄັກ. ໂຕນີ້ແຕ່ມັນບໍ່ເລືອກ ເພາະວ່າອາໄສວ່າມັນຂຶ້ນ ເຫັນບໍ່ ເຂົາເຈົ້າຕົ້ມແຕ່ບູຮານ ເພິ່ນເອົາໝໍ້ທອງແດງມາອັດປາກໝໍ້ຫັ້ນເດ້ ນະ ໃຫ້ມັນໄຫຼລົງໃນກົ້ນໝໍ້ ຕົງອອກເປັນແກ້ວ. ອໍ ນີ້ ໂຕນີ້ກໍທອງແດງ. ເບິ່ງເພິ່ນປະກອບໃຫ້ເບິ່ງ ອັນນັ້ນທອງກັບທອງແດງ. ຈົບລົງນີ້. ໂອ້ ເອົ້າ ຈົບລົງນີ້ ເຫຼົ້າຢູ່ພີ້. ຕົ້ມຢູ່ພີ້. ປະນ້ຳເຫຼົ້າເອົາຢູ່ໃສບັດນີ້? ເອົາຢູ່ພຸ້ນ. ເອົ້າ ເອົາຢູ່ໃສບັດນີ້? ເອົາຢູ່ພີ້ ເອົາ ຢູ່ພີ້ ນ້ຳເຫຼົ້າ. ອັນນີ້ບໍ່ ຕົງຢູ່ພີ້. ຕົງຢູ່ພຸ້ນ. ໃຫ້ມັນຜ່ານຄວາມເຢັນຢູ່ນີ້ບໍ່? ຜ່ານຄວາມເຢັນຢູ່ນີ້ ບໍ່ໄດ້ຖ່າຍໂຕນີ້ ນ້ຳກໍ ນ້ຳແບບວ່າມັນໄດ້ອັດຄວາມເຢັນຢູ່ນີ້ ມາຕົງນີ້. ມັນຊິແຊ່ໂຕນີ້ເດ້ ແຊ່ໂຕກ່ຽວລົງໄປນີ້ 6 ແມັດ. ໂອ້ ມັນຊິເຢັນ ບໍ່ໄດ້ຖ່າຍອີກນ້ຳໂຕນີ້. ຖ້າວ່າມັນຮ້ອນລົງຫວ່າງເຄິ່ງໜຶ່ງແລ້ວກໍຖືວ່າຈືດ. ອັນນີ້ຊື່ວ່າຄົນຕົ້ມເຫຼົ້າ ຄືເຈົ້າພາບເພິ່ນຕົ້ມເຫຼົ້າ ອ່ະ ເຂົ້າກ້ອງນຳກັນ. ໂອ້ ຄືກັນຄັກອ່ະ. ຄືຢູ່ບໍ່? ບໍ່ ຕໍ່ໄປນີ້ກໍເພິ່ນຊິມາຕົ້ມນຳ. ບໍ່ ເພິ່ນຈະມາຕົ້ມຊ່ອຍເນາະ. ບໍ່ ຖ້າເຮົາບໍ່ໃສ່ນ້ຳນີ້ ມັນຈະເປັນຈັ່ງໃດ ບໍ່ໄດ້ບໍ່? ມັນກໍບໍ່ອອກ ມັນກໍເປັນອາຍອອກເລີຍ. ເປັນອາຍອອກເລີຍບໍ່? ແມ່ນ. ໂອ້ ມັນກໍເປັນອາຍຄວັນຕວດໆອອກ. ສົມມຸດມາຮຽນນີ້ ອາທິດໜຶ່ງເປັນບໍ່? ອາທິດໜຶ່ງ ມາຮຽນມື້ດຽວກໍສາມາດເມືອເຮັດໄດ້. ຖ້າເຮົາບໍ່ໃສ່ນ້ຳນີ້ ຖືວ່າມັນບໍ່ເປັນນ້ຳເຫຼົ້າແລ້ວເນາະ ມັນເປັນອາຍອອກເລີຍຢ່າງດຽວ. ມັນກໍເປັນອາຍອອກ ຄວັນຕວດໆ. ອັນນີ້ມັນຖືກນ້ຳແລ້ວ ມັນເປັນນ້ຳ ມັນຢົດຢູ່ນີ້. ແມ່ນ. ອໍ ມີບ່ອນກົດຂ້າງແນ່ບໍ່ນະ? ນີ້ແຫຼະ ມີບ່ອນກົດຂ້າງແນ່ເນາະ ແຕ່ລົມມັນບໍ່ອັນນັ້ນວ່າ. ໂອ້ ໂອ້ ຢາດອງຕອນກິນແລ້ວຄຶກຫັ້ນບໍ່ນະ? ບໍ່ ບໍ່ ດີເຈັບຫຼັງປວດແອວ. ບໍ່ ຢ້ານວ່າກິນແລ້ວຄຶກ ໂທ້ ບໍ່ທັນມີເມຍນີ້ຊິບໍ່ມີບ່ອນລົງເດ້. ນັ້ນແຫຼະ ນັ້ນແຫຼະ. ຕ້ອງໃຫ້ຄົນມີລູກມີເມຍໄດ້ກິນໄດ້. ມັນຈຶ່ງຊິມີບ່ອນລົງຕິ. ເຈົ້ານາຍກຳ ເຈົ້ານາຍກຳເບີນທົ່ວຕະຫຼາດ ຕາຍແລ້ວ. ຄືໂຕກ່ອນເວົ້າ ຄັນໄດ້ກິນແລ້ວ ໂອ້ຍ ຄົນມີລູກມີເມຍຈັ່ງກິນ. ຄັນບໍ່ມີບ່ອນລົງນີ້ ຢ່າໄປກິນຂອງລາວເລີຍ ໂຕກ່ອນຫັ້ນໃດ. ໂອ້ຍ ເຂົາສັ່ງຈົນຈອກໜຶ່ງລ້ານຫ້າ ມາເຫັນວ່າຊິມີປັນຍາ. ໂດຍໆ ລາວເວົ້າເນາະ ຄືຫຼາຍແທ້ ຈົນເຕັມຈອກ. ໂອ້ ຢາບອງເຫຼົ້າ ຢາບອງ ຢາບອງສະໝຸນໄພເນາະ. ເຫຼົ້າເອງເນາະ. ເຫຼົ້າເອງ ຕົ້ມເອງ ບອງເອງ ກິນເອງ. ຢ່າເອົາຫຼາຍ ໃຜຊິກິນນະ ຢູ່ ສັງສີມັນຕ້ອງຖອນ ແລ້ວເພິ່ນນະ ທຳມະດາ. ອໍ ໂທ້ ກິນເຂົ້າແຊບ ຕິດເຫຼົ້າເດ້ນີ້ ເປັນໄງ ຫວານບໍ່? ຫວານຈ່ອຍປານລາບລີງ. ຫວານ ບໍ່ ກໍໜ້ອຍໜຶ່ງ ເພາະວ່າມີນ້ຳເຜິ້ງນຳເດ້. ໃຫ້ເພິ່ນໄດ້ກິນ ເຮົາກິນບໍ່ໄດ້ເດີ. ໜ້ອຍໜຶ່ງ ຂໍໂທດເດີ. ລອງບໍ່ໄດ້ນະ. ໂອ້ຍ ຄົນອັນນັ້ນ ຄົນຂີ້ໂລກເຮົາອະ. ບໍ່ແມ່ນ ອັນຢາມັນບໍ່ແມ່ນເປັນຫຍັງດອກ. ກິນເຫຼົ້າໜ້ອຍດຽວໜຶ່ງ. ແມ່ນຫຍັງ ພະຍາດຈັ່ງໃດ ເວົ້າໃຫ້ຟັງ. ເປັນຜີຫົວປອດ ພິດນະ. ພິດປອດ. ປອດບໍ່ດີ ເຮົາປອດບໍ່ດີ ກິນພວກນີ້ບໍ່ໄດ້. ພວກເຫຼົ້າພວກເບຍນີ້ກິນບໍ່ໄດ້ ປອດຫຍັງ ປອດອັກເສບ. ແມ່ດອງບໍ່ມີຫຍັງໃໝ່ໃຫ້ກິນບໍ່? ບໍ່ມີດອງຫຍັງດອກ. ເພິ່ນບໍ່ໄດ້ກິນ. ອໍ ຄືຫຼາຍແທ້. ບໍ່ເປັນຫຍັງດອກ. ປາໂຕ ເດັກສາວນ້ອຍຊິຕົກລົດ ມັນສາວນ້ອຍຕົກຕຽງເດ້ນີ້. ເຊົາເຖິງເບົາຫວານແລ້ວເນາະ. ບໍ່ເປັນຫຍັງດອກ ເບົາຫວານບໍ່. ເປັນໃດ ລອງຊິມຈັກໜ້ອຍກ່ອນ ເປັນໃດລົດຊາດ? ບໍ່ໄດ້ຄືເຫຼົ້າຫວາ? ໂອ້ຍ ກິນ ລົດຫວານໆຫວາ? ມັນມີນ້ຳເຜິ້ງດ້ວຍ. ໃສ່ນ້ຳເຜິ້ງນຳບໍ່? ນ້ຳເຜິ້ງນຳ. ນ້ຳເຜິ້ງເດືອນຫ້າ. ບໍ່ແມ່ນ ກໍຈັກແລ້ວ ເຂົາເອົາເດືອນຫ້າ ກໍຊິວ່າເດືອນຫ້ານະ. ນັ້ນເດືອນຫ້າມັນເຂົາມາຂາຍຫາ. ກິນໂລດແມ່ດອງ. ບໍ່ ວ່າເຮີ້ຍ ເປັນໃດ ເຂົາຊິບໍ່ຕົກລົດນະ. ເຂົາຕົກຕຽງຍັງໄຄເດ້ເນາະ. ໜ້າຈົນແດງເດ້ ກິນເຫຼົ້າມື້ນີ້. ແດງກວ່າເກົ່າເນາະ. ເບິ່ງໜ້າເພິ່ນນັ້ນຈົນແດງ ຈົນວ່າມັນ ຄົນບໍ່ມີຜູ້ຊາຍກໍແນວນັ້ນແຫຼະ. ຄົນຂາດຜູ້ຊາຍເຫິງແຫຼະ ຄືເພິ່ນເວົ້າຫັ້ນນະ. ໄວເດີດອງເອີຍ. ເອົາໂລດໄດ້ ຈະໄປຖິ້ມໄດ້ກ່ອນ ກິນບໍ່ໄດ້. ກິນບໍ່ໄດ້. ຊິບໍ່ເມືອແລ້ວມື້ນີ້ເດີ. ບໍ່ເມືອກໍຍັງ ເຫັນບໍ່ ໄດ້ພໍເລີຍ. ຊິບໍ່ເມືອແລ້ວ ເຮັດແນວໃດບັດນີ້? ເອົ້າ ຢ່າເຮັດໂລດເດີ ນີ້ບໍ່ໄດ້ເມືອເດີ ລາວໝົດ. ເພິ່ນຊິແກະສະຫຼັກນີ້ ພີ່ນ້ອງເອີຍ ເບິ່ງຫາ ເຂົ້າໃຈເຮັດເນາະ ລາວເຮັດ ໂອ້ຍ ຄັກເນາະ. ໂສດເດີນີ້ ໂສດ 100 ເປີເຊັນເດີນີ້ເນາະ. ຜູ້ຊາຍຜູ້ສາວກໍໂສດ. ບໍ່ ສົມມຸດວ່າມີຜູ້ຊາຍຜູ້ສາວນີ້ ມັກຊິເອົາຢູ່ບໍ່? ຖາມອີ່ຫຼີເດ້ນີ້. ບໍ່ໄຫວແລ້ວເດີ. ສົມມຸດວ່າມີຜູ້ສາວຫັ້ນນະ. ເຖົ້າແລ້ວກໍບໍ່ຢາກໄດ້ປານໃດແລ້ວ. ບໍ່ ເຮົາກໍປະມານອາຍຸ 20 30 ປີນີ້ ເອົາບໍ່ເຈົ້ານີ້? ບໍ່ເອົາໄດ້ ຄັນໜຸ່ມຫຼາຍກໍບໍ່ເອົາ. ຈະເອົາຊ່ຳໃດອາຍຸກະວ່າ? ເອົາສ່ຳຫ້ານປານກັນ. 40. 50 ຂຶ້ນໄປ. ໂອ້ 50 ຜູ້ຍິງມັນແກ່ກວ່າເຮົາໃດ໋. ແກ່ກໍເອົາ ຄັນ 50. ອໍ 50 50 ປາຍຍັງເອົາ ເພື່ອວ່າມັນຊິ ອາໄສເບິ່ງກັນເດ້. ໂດຍ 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 ໂດຍ. ຄັນເອົາໜ້ອຍກໍເຮົາຂີ້ຄ້ານອັນນັ້ນເຂົາເນາະ ບໍ່ໄດ້ ຈົນຢາກໄດ້ນັ້ນ ຈົນໄດ້ດີເນາະ. ແມ່ນ ອັນນັ້ນອັນນີ້. ແມ່ນ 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 ເຂົາເດ້. ໂດຍ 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 ໂດຍ. ອັນນີ້ເຮົາອາໄສເບິ່ງກັນ ແຕ່ເອົາວ່າ ຈັກຊິໃຜໄປກ່ອນໃຜກໍບໍ່ຈັກ ແປວ່ານ້ຳສ່ຳໃດດົກບົວພຽງນັ້ນເນາະ. ແມ່ນ. ມາໃສ່ຢາດອງ.